າປູກວ່າທາງໝາກອຶແດ່. ໃຜຈະຕໍ່ໄຟນີ້? ທາງເອື້ອຍເພັດມາຕໍ່ນຳເຮົາ. ອໍ ຕໍ່ແຕ່ເຫິງນະ? ໂດຍ. ຮະ? ແຕ່ດົນແລ້ວເຂົາຕໍ່. ໄດ້ປະມານຈັກເດືອນ? ປະມານຮອດ 1 ເດືອນນັ້ນ. ເອົ້າ ແຕ່ກີ້ລາວຕໍ່ນຳໃຜສະໄຟລາວ? ພໍ່ຢູ່ເຮືອນໂຕນັ້ນ. ບໍ່ ບັດນີ້ເພິ່ນປົດ? ເຮົາຍັງບໍ່ຮູ້ຄືກັນ. ອໍ ເນາະ ເປັນຈັ່ງໃດພີ່ນ້ອງເອີຍ ກະດົນນານເຕີບເນາະ ຕັ້ງແຕ່ພຸ້ນແຫຼະ. ຈັ່ງໃດບາດນີ້ ປ້າ ມາບາດນີ້ແຖວນີ້ເປັນເອີເຕີດພີ່ນ້ອງເນາະ ມັນຕົ້ນ ຖືວ່າເລີ່ມຮື້ເລີ່ມຖອນເບິດແລ້ວເດ້ ບາດນີ້ພີ່ນ້ອງເອີຍເນາະ. ແປນເບິດແລ້ວພີ່ນ້ອງເອີຍເນາະ. ເປັນຈັ່ງໃດ ເຂົ້າມາຢ້ຽມມາຢາມ ອັບເດດຖາມຂ່າວກ່ອນ. ປ້າ ມາບາດນີ້ອີ່ຫຍັງເດ້ນີ້ເນາະ ຕາກແຫ້ງຢູ່ນີ້. ເອົາ ພີ່ນ້ອງເອີຍ ມາເບິ່ງນຳກັນ ຄືຊິແມ່ນອີ່ຫຍັງອັນນີ້ນະ? ຫຶ ເຫັດບໍ່? ມາພີ້ ມາ ຢູ່ບໍ່? ມາພີ້ ມາພີ້. ໂອ້ຍເນາະ ສະບາຍດີ ສະບາຍດີ ສະບາຍດີອີກລະ. ດົນໆພໍ້ກັນເທື່ອເຮົາເນາະ. ໂດຍ. ແມ່ນຫຍັງອັນນີ້ນະ? ມັນ. ຮະ? ມັນ. ເຈົ້າຊິເຮັດຫຍັງນີ້ນະ? ບໍ່ ຕາກແຫ້ງ. ຕາກແຫ້ງໄດ້ເຮັດຫຍັງນີ້ນະ? ຕຳ. ຕຳໄດ້ເຮັດຫຍັງ? ກິນ. ຮະ? ເຮົາກິນ. ບໍ່ ຊິເຮັດກິນແບບໃດ ລັກສະນະມັນນີ້ນະ? ຍັງບໍ່ຮູ້ຄືກັນ. ແຕ່ເບິ່ງ ຕຳບັດ ຕຳແລ້ວເຮົາຊິຄັ້ນເອົານ້ຳມັນບໍ່? ເຮົາເອົາແລ້ວນ້ຳມັນ. ຮະ? ເອົາແລ້ວ. ບໍ່ແມ່ນ ອັນນີ້ໃນວ່າ ຫຼັງຈາກທີ່ເຮົາຕຳອັນນີ້ນະ ເຈົ້າຈະໄປຕຳບໍ່? ຍັງບໍ່ຮູ້ ເຮົາບໍ່ເຄີຍເຮັດ. ເອົ້າ ຊິເຮັດແບບໃດກິນນີ້ນະ ຄວາມໝາຍນີ້? ຍັງບໍ່ຮູ້ຄືກັນ. ບໍ່ຮູ້ຊ້ຳ. ໂດຍ. ເອົາເລີຍ ເປັນສູດເດ້ນີ້ເນາະ. ໂອ້ ແລ້ວໂຕນີ້ເດ້ຊະ? ຜັກກາດ. ຊິເຮັດຫຍັງກິນນີ້ບັດນີ້? ຍັງບໍ່ຮູ້. ຄືຕາກແຫ້ງໄວ້? ຮະ? ບໍ່ຮູ້. ບໍ່ຮູ້ຄືກັນ ໂຕນີ້ກໍໄດ້. ໂດຍ. ອ້າວ ບາດນີ້ເນາະ ນີ້ກໍຕາກແຫ້ງໄວ້ຄືກັນ. ຢູ່ຜູ້ດຽວບໍ່? ໂດຍ. ໄປໃສເບິດ ໄປໃສເບິດມື້ນີ້? ແມ່ເຮົາໄປຫາໜໍ່ໄມ້ແລ້ວ. ຫາໜໍ່ໄມ້? ໂດຍ. ເຮົາເມືອແຕ່ປູກມັນ. ປູກແລ້ວບໍ່ມັນເຈົ້ານະ? ແລ້ວ ແລ້ວ. ກົນແລ້ວ ແລ້ວກໍປູກເລີຍ? ໂດຍ. ອໍ ວ່າສົ່ງແຮງເຂົາແດ່ຍັງ. ບໍ່ ເຈົ້າໄປສົ່ງແຮງເພິ່ນພ້ອມ? ໂດຍ. ຍັງບໍ່ໄດ້ແລ້ວ ຍັງຫຼາຍຢູ່. ບໍ່? ໂດຍ. ແລ້ວອັນຂາຍໄດ້ຫຼາຍຢູ່ບໍ່ ອັນມັນເຈົ້ານະ? ໂອ້ຍ ໝົດ ບໍ່ໄດ້ຫຼາຍ. ຮະ ໄດ້ເທົ່າໃດ ຈັກລ້ານ ຈັກລ້ານ ເວົ້າດູ. ເຮົາບໍ່ຮູ້. ຮະ? ບໍ່ຮູ້. ບໍ່ຮູ້ວ່າໄດ້ຈັກລ້ານຊ້ຳ. ຕ້ອງພໍ່ກັບແມ່ໄດ້ເນາະ ຈຶ່ງຮູ້ເນາະ. ໂດຍ. ບໍ່ຮູ້ວ່າໄດ້ຈັກລ້ານຊ້ຳ ແຕ່ວ່າປູກແລ້ວລະບໍ່ ຫຼືວ່າຈັ່ງໃດ? ແລ້ວ ແລ້ວ ມື້ນີ້ແລ້ວ. ອໍ ໂອ້ ນີ້ເພິ່ນຕັດລຳ ແຕ່ວ່າທັນໄດ້ຖອນນີ້ເນາະ. ໂດຍ. ອໍ ຂອງໃຜໂຕນີ້ນະ? ຂອງເອື້ອຍນ້ຳ. ແມ່ນບໍ່ລະ? ພໍແລ້ວເດ້ເນາະ. ໂດຍ. ພໍແລ້ວເດີອ້າຍ ເບິ່ງ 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 ພີ່ນ້ອງເອີຍ ຊູມເບິ່ງກ່ອນ. ວ້າ ປູກໄກດີເດ້ພີ່ນ້ອງເອີຍ ເນາະ ໜ້າຈະພໍແລ້ວ. ປຶບ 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 ພໍເນາະ. ໂອ້ ກັບນ້ອງລາວເນາະ. ແມ່ລາວມາແລ້ວເມື່ອກີ້ນີ້. ແຕ່ວ່າເພິ່ນຕັດລຳ ເພິ່ນທັນໄດ້ຖອນນີ້ເນາະ. ໂດຍ. ມື້ນີ້ເຂົາຕັດແລ້ວ. ຮະ? ມື້ນີ້ເຂົາຕັດແລ້ວແລ້ວ. ບໍ່? ໂດຍ. ໂອ້ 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 ໃຫ້ນ້ອງເຈົ້າໄປໃສຊະ ໄປໃສເບິດ? ໝົດເຂົາໄປຫຼິ້ນແລ້ວ. ໄປຫຼິ້ນເບິດແລ້ວ? ໂດຍ. ມີແຕ່ເຮົາຢູ່ເຮືອນ. ເຈົ້າຢູ່ເຮືອນຜູ້ດຽວ? ໂດຍ. ໂດຍ ໂດຍ ເນາະ ມື້ນີ້ຫາກັນມາແຕ່ປູກມັນເຈົ້າກໍຕິ? ໂດຍ. ປູກກັບໃຜມື້ນີ້? ກັບນ້ອງກັບແມ່. ນ້ອງກັບແມ່. ໂດຍ. ພໍ່ເດ້? ພໍ່ກໍຄືໄປຮັບຈ້າງ. ໄປຮັບຈ້າງ. ໂດຍ. ຈ້າງເອົາໂຮງເອົາແຮງເນາະ. ໂດຍ. ໂອ້ ປູກຫຍັງນະ ຄືງາມແທ້ບັດນີ້? ປູກໝາກແຕງ. ຮະ? ໝາກແຕງ. ໃກ້ຊິໄດ້ກິນແລ້ວບໍ່? ໄປເບິ່ງດູ. ຍັງ. ຮະ? ຍັງຢູ່ ຜັກກາດແດ່. ຜັກກາດແດ່ບໍ່? ໂດຍ. ເບິ່ງດູ. ແລະຜັກຫອມ. ແລະໝາກເຜັດແດ່ ເຂົາປູກ. ໝາກເຜັດພ້ອມ. ໂດຍ. ເອົາເນາະ ມາຢ້ຽມມາຢາມພີ່ນ້ອງເອີຍ ນີ້ແຫຼະ. ດົນແລ້ວບໍ່ໄດ້ເຫັນລະບ່າວ. ໂດຍ. ຄິດຮອດ. ດົນແລ້ວ ເນາະ. ໂດຍ. ດົນໆມາເທື່ອ ດົນໆມາເທື່ອນະ. ມ ອັນນີ້ບໍ່ໄດ້ແມ່ນຜັກກະແຍງຕິ ອັນນີ້ນະ? ນີ້ກໍຜັກແຍງ. ຮະ? ຜັກແຍງ. ແມ່ນບໍ່? ໂດຍ. ຕົວນີ້ເຮົາປູກຢູ່ນີ້ຄືກັນນີ້ ສວນເຮົາ. ແມ່ນບໍ່ຜັກກະແຍງ? ຜັກແຍງ. ແມ່ນບໍ່? ເອີ ແມ່ນຢູ່ເນາະ ແຕ່ເປັນຜັກກະແຍງຫວຽດ ງາມເນາະ. ໂດຍ. ມັນຢາກອອກຄິວໆ ແມ່ນຜັກກະແຍງເຮົາ. ໂອ້ຍ ຈອກສວນເຮັດນີ້. ໂອ້ ສວນໃໝ່ເພິ່ນນີ້ເນາະ. ໂດຍ. ປູກໝາກແຕງ. ຢູ່ນັ້ນກໍສວນເຮົາປູກຜັກກາດ ຜັກຫອມ ແຕງ ບົວ. ໂດຍ. ເນາະ. ຢູ່ນັ້ນກໍເຮົາປູກໝົດ. ໃຜ? ນີ້ສວນຂ້າງນີ້. ນີ້ນະຜັກກາດ ແລະໝາກແຕງ. ນັ້ນ ໂຕນັ້ນເຮົາປູກ ໂຕນີ້ແມ່ເຮົາປູກຜັກກາດ ໂຕນັ້ນເຮົາ. ອໍ ຜັກບົວນຳ. ໂດຍ. ເນາະ ເອົານ້ຳອັນນີ້ບໍ່ຫົດນະ? ນີ້ນ້ຳນີ້ວ່າ ນ້ຳນີ້ແດ່. ອໍ ເອີ ເອົານ້ຳນີ້ແດ່ ນ້ຳນີ້ແດ່ເນາະ. ໂດຍ ສອງ. ຮະ? ນັ້ນ ເອົານ້ຳປະປາ ນີ້ເອົານ້ຳສະ. ໂດຍ. ເປັນໄດ ເສຍຄ່າໄຟເດືອນເທົ່າໃດນີ້ ຮູ້ຈັກແລ້ວບໍ່? ຄ່າເຂົ້າໄຟໃໝ່ນີ້. ເຮົາບໍ່ຮູ້ ເຮົາບໍ່ໄດ້ ເຮົາເສຍ. ພໍ່ເສຍ ແມ່ເສຍ? ແມ່ຕູ້ວ່າພໍ່ເຮົາໃຫ້ເງິນຢູ່ໃນແມ່ຕູ້. ເອີ ເພາະວ່າມັນກໍຫຼາຍເດືອນແລ້ວ ໜ້າຈະໄດ້ເສຍແລ້ວ. ໂດຍ ເນາະ ເຮົາ ຄ່າໄຟ ແຕ່ເຮົາເມືອແຕ່ໄປຂາຍໝາກເຜັດວ່າຊິປູກມັນອີກໃຫ້ມັນແລ້ວ. ມາແຕ່ມື້ວານນີ້ໄປເອົາແຄມ. ເອົາແຄມ. ໂດຍ. ຂາຍແລ້ວ? ຂາຍແລ້ວ ໄດ້ແຕ່ 70 ເທົ່າໃດ ໄດ້ 70 ສາມຄົນ ວ່າໄປເອົາໝາກເຜັດຢູ່ໃນພູ. ບໍ່ໄດ້ຕາກບໍ່? ບໍ່ໄດ້ຕາກ ວ່າຍັງມື້ດຽວເຮົາເອົາ ວ່າຍັງສົ່ງແຮງເຂົາຍັງຫຼາຍຢູ່ ຍັງບໍ່ໄດ້ໄປເອົາ. ມັນກໍອອກຫຼາຍແລ້ວ. ແຄມມັນບໍ່? ໂດຍ. ຊ່ວງນີ້ແຫຼະນີ້ເນາະ. ໂດຍ. ຊ່ວງຄົນໄປເອົາເນາະ. ໂດຍ. ອໍ ເຂົາຊື້ລະໂລລະ 5000 ເຂົາຊື້. ແພງກວ່າເກົ່າບໍ່ບັດນີ້ນະ? ຍັງບໍ່ຮູ້ຄືກັນ. ບໍ່ ປີອັນວ່າທີ່ແລ້ວນີ້ລາຄາສ່ຳໃດຈ້ະ? ປີທີ່ແລ້ວ 5000 ບໍ່ລູກ? 4000. ເມື່ອເຂົາຫວຽດຊື້ຢູ່ນະແຖວບ້ານເຮົານີ້ໂລສີ່. ໂລສີ່ ແຕ່ ໂດຍ ປີນີ້ເດ້ ໂລຫ້າບໍ່? ປີນີ້ກໍເຂົາກໍຊິວ່າ ເຮົາກໍຫ້າເຂົາຂາຍ. ເຂົາຍັງບໍ່ໄດ້ຫຼາຍ ເຂົາຊື້ຢູ່ແຖວບ້ານນີ້. ໂດຍ ໂດຍ. ເອົາເບິ່ງນຳກັນເນາະ ວ່າຊິໂລເທົ່າໃດປີນີ້ເນາະ. ຍັງບໍ່ຮູ້ ປີຊິຂາຍຢູ່ຫວຽດ ບໍ່ໄດ້ຂາຍຢູ່ຫວຽດ ແລ້ວຕາກແຫ້ງຢູ່ນີ້ແຫຼະ. ຕາກແຫ້ງເອົາ. ໂດຍ ປອກເອົາອີກ ເຮົາປອກກໍໂລ 5000 ບໍ່ໄດ້ປອກກໍໂລສອງ. ຄັນວ່າເຮົາບໍ່ໄດ້ປອກຈາກອັນນັ້ນມັນບໍ່? ໂດຍ. ອໍ ເອີ ເນາະ ຫາແຄມມາຂາຍ ແມ່ຕູ້ກໍບໍ່ໄດ້ຢູ່ເນາະ? ບໍ່ໄດ້ຢູ່ ໄປໃສກໍໄປນ້ອງເຮົາ. ແມ່ເຮົາວ່າຊິໄປຫາໜໍ່ໄມ້ແລ້ວ. ໄທບໍ່ຢູ່ເນາະ? ໂດຍ ເຂົາໄປຫຼິ້ນເຮືອນໝູ່. ໄປຫຼິ້ນແລ້ວເນາະ. ໂດຍ. ໄປເຮືອນໝູ່ຄູ່. ມື້ໜ້າລະບ່າວມາຊິໄດ້ກິນແລ້ວໝາກແຕງ. ຊິໄດ້ກິນແລ້ວບໍ່? ໂດຍ ລະບ່າວບໍ່ໄດ້ມາ ເຮົາກິນຜູ້ດຽວເຮົາກໍ. ຮະ? ລະບ່າວບໍ່ໄດ້ມາ ເຮົາ ໃສ່ຕູ້ເຢັນໄວ້ແລ້ວບໍ່? ມີຫຍັງໃສ່ຕູ້ເຢັນເຈົ້ານະ? ບໍ່ມີຫຍັງ. ບໍ່ມີຫຍັງເລີຍ. ມີແຕ່ໃສ່ນ້ຳເຢັນນັ້ນແຫຼະ. ກິນນ້ຳເຢັນຢູ່ບໍ່ຊ່ວງນີ້ກະ? ກິນຢູ່. ກິນຢູ່ເນາະ. ໂດຍ. ມັນໃກ້ຊິຮ້ອນແລ້ວຈັກໜ້ອຍນີ້. ລະບ່າວມາມື້ໜ້າກ່ອນ ຂ້ອຍຊິເອົາໃຫ້ຜັກກາດຢູ່ໃນນ້ຳຫ້ວຍນັ້ນ. ຮະ? ເຮົາໄປເອົາຜັກກາດຢູ່ໃນນ້ຳຫ້ວຍນັ້ນ. ຜັກກາດເຈົ້າຫຼາຍບໍ່? ຫຼາຍ. ເນາະ ບໍ່ໄດ້ຕຳເຂົ້າຕິ? ຮະ? ບໍ່ໄດ້ຕຳແລ້ວ ແຕ່ມື້ວານນີ້ເຮົາຕຳ. ຕຳຫຍັງຊະນີ້? ຕຳມັນ. ຕຳມັນອັນຕາກຫັ້ນບໍ່? ໂດຍ. ອໍ ນີ້ຮຳນີ້ເນາະ. ໂດຍ. ນີ້ຫຍັງຊະນີ້? ກະເປົາເຈົ້າມາແຕ່ໄຮ່ບໍ່? ມາແຕ່ປູກມັນບໍ່? ໂດຍ. ມາແຕ່ປູກມັນ ພີ່ນ້ອງເອີຍເນາະ. ມື້ນີ້ເຢັນເດ້ ມື້ນີ້ແປກ ມື້ນີ້ເຢັນແບບສະແງດສະແງດມື້ນີ້ເນາະ. ສະແງດ. ສະແງດບໍ່? ໂດຍ. ສະແງດຫຼືສະແງດ? ສະແງດມະນາວ. ສະແງດມະນາວເນາະ. ແມ່ນ ຢູ່ນັ້ນໝົດເຮົາປູກວ່າທາງໝາກອຶ. ເອົ້າ ແນ່ ໃຜຈະຕໍ່ໄຟນີ້? ທາງເອື້ອຍເພັດມາຕໍ່ນຳເຮົາ. ອໍ ຕໍ່ແຕ່ເຫິງນະ? ໂດຍ. ຮະ? ແຕ່ດົນແລ້ວເຂົາຕໍ່. ໄດ້ປະມານຈັກເດືອນ? ປະມານຮອດ 1 ເດືອນນັ້ນ. ເອົ້າ ແຕ່ກີ້ລາວຕໍ່ນຳໃຜສາຍໄຟລາວ? ຕໍ່ຢູ່ເຮືອນໂຕນັ້ນ. ບໍ່ ບັດນີ້ເພິ່ນປົດ? ເຮົາຍັງບໍ່ຮູ້ຄືກັນ. ອໍ. ບໍ່ຮູ້ເຂົາ. ບັດນີ້ກໍເລີຍມາຂໍຕໍ່ນຳເຈົ້າເນາະ. ໂດຍ. ເບິ່ງໝາກມ່ວງເຮົາ ເຂົາເປັນໝາກແລ້ວ ຈັກໜ້ອຍກໍໄດ້ກິນແລ້ວ. ບໍ່? ໂດຍ. ມື້ໜ້າກໍໄດ້ກິນໝາກມ່ວງ. ເນາະ ໜາວຊ້ຳ ບໍ່ມີມັນມາໝົກບໍ່ນີ້ ໜາວເຢັນໆແບບນີ້. ບໍ່ມີ. ຮະ? ເຮົາບໍ່ໄດ້ຂຸດຢູ່ໃນສວນມັນ. ມີບໍ່? ມີຢູ່. ໂອ້ຍເນາະ ມືດຄຶ້ມມານີ້ ອາກາດໜາວຊ້ຳ ຫາມັນມາໝົກນີ້ ໂອ້ ລາວຄືລາວຈຸໄຟຢູ່ພຸ້ນເນາະ. ໂດຍ. ໝົກມັນມັນຊິຄັກຊ້ຳ ອາກາດຊ່ວງແລງໆນີ້ ພີ່ນ້ອງເອີຍ ເຢັນໆເນາະ ຢູ່ປ່າມັນ ກຳລັງຮື້ຖອນເດ້ ທາງນັ້ນກໍໄດ້ ມັນເນາະ. ໂດຍ. ອັນນີ້ຕຳແລ້ວມາຕາກ ແຕ່ບໍ່ຮູ້ວ່າເພິ່ນຊິເຮັດຫຍັງ ອັນນີ້ບ່າວບຸນກໍຍັງບໍ່ເຂົ້າໃຈ. ເຮົາຕຳມາຕາກນີ້ວ່າຊິໃສ່ຢູ່ໃນ ຕຳໃຫ້ມັນລະອຽດກ່ອນ ວ່າໃສ່ຢູ່ໃນໃບກ້ວຍ ແລ້ວເອົາໜຶ້ງມັນໃສ່ຢູ່ໃນ ໃສ່ນ້ຳຕານ ມັນແຊບ ມັນຫວານ. ມັນກໍຕ້ອງເຮັດໃຫ້ມັນມົນກວ່ານີ້ ແມ່ນບໍ່? ເຮັດມັນມົນກວ່ານີ້ອີກ. ເອີ ຕ້ອງເຮັດເປັນແປ້ງບໍ່? ໂດຍ. ເຮັດໃຫ້ມັນເປັນແປ້ງແລ້ວຫວາ? ໂດຍ. ເອີ ຕ້ອງຕຳໃຫ້ມັນເປັນແປ້ງນີ້ເນາະ ຕຳມັນເປັນແປ້ງແລ້ວຈັ່ງ ຢຸດ ໜຶ້ງເນາະ. ລົງ ລົງໄໝ? ເຢັນໜ້ອຍໜຶ່ງແລ້ວຢາກເປັນຫວັດໂລດດຽວນີ້ ພີ່ນ້ອງເອີຍເນາະ. ເອີ ມາຢູ່ຜູ້ດຽວມື້ນີ້ເນາະ ຢູ່ເຮືອນງາມຜູ້ດຽວເລີຍມື້ນີ້. ໂອ້ຍ ພີ່ນ້ອງເອີຍ ທັງແມ່ກໍໄປ ບໍ່ທັນມາເນາະ. ໂດຍ ເຂົາໄປຫາໜໍ່ໄມ້ແລ້ວແມ່ເຮົາ. ຫາໜໍ່ໄມ້. ໂດຍ ແຕ່ຕື່ນແຕ່ 3 ໂມງໄປຂາຍໝາກເຜັດ ເອົາໄດ້ປະມານ 3 ແສນ ເຮົາຂາຍບໍ່ໄດ້ຫຼາຍ ໃສ່ໝາກເຜັດຊ່ຳນີ້ ເບິ່ງເຂົາຍາດ. ຊ່ວງນີ້ບໍ່ມີໝາກເຜັດ. ຍັງມີຢູ່ບໍ່ໝາກເຜັດນະ? ມັນບໍ່ມີແລ້ວ ເຮົາເອົາແຕ່ມື້ວານນີ້ ມັນບໍ່ໄດ້ຫຼາຍແລ້ວໝາກເຜັດຊ່ວງນີ້. ເອົາມາແຕ່ໄຮ່ເຈົ້າຫັ້ນບໍ່? ໂດຍ ແລ້ວເອົາແຄມແດ່ ແລ້ວເອົາມະເຂືອ. ເອົາແຄມແດ່ ເອົາມະເຂືອແດ່. ໂດຍ. ໄປຂາຍຢູ່ຫວຽດ. ໂດຍ ເນາະ ແລ້ວເອົາຂີງໄປຂາຍໝົດ. ແຕ່ປະກາດເດ້ ບໍ່ໄດ້ໄປຂາຍບໍ່? ໄປຂາຍ ເຂົາບໍ່ຊື້. ບໍ່ຊື້ບໍ່? ໂດຍ ວ່າຂາຍຢູ່ຫວຽດ ມັດລະ 5000 ເຂົາຂາຍ ເຮົາບໍ່ໄດ້ໄປຫວຽດ. ອັນນີ້ຕາກນີ້ຊິຕຳ ມັນເຮັດນ້ຳຜັກນຳຈັກບໍ່? ແມ່ນບໍ່? ໂດຍ. ຊາເຫັນແຕ່ເກົ່າແລ້ວ ຄືຊິແມ່ນຊິເນາະ. ແບບນີ້ແຫຼະ ວ່າເຂົາເຮັດນັ້ນ ຍັງເຂົາເຮັດຢູ່ເຮືອນນັ້ນ. ບໍ່? ໂດຍ. ແລ້ວວ່າມາມື້ໜ້າເດີ ຂ້ອຍຊິເອົາໃຫ້ຜັກກາດນີ້. ໂດຍ ໂດຍ ໂດຍ. ໃຫ້ລາວເອົາເມືອເຮືອນ ລາວບອກ ພຸ້ນນະ ມື້ໃດ ແລ້ວເຮົາຂາຍໜໍ່ໄມ້ປະມານໄດ້ຫົກຖົງ 60 ຖົງລະ 10 ພັນ ເຮົາກອງ. ໂດຍ ເນາະ. ດົນແລ້ວບໍ່ໄດ້ເຫັນລະບ່າວ. ໂອ້ ຕັ້ງແຕ່ພຸ້ນແລ້ວ ຕັ້ງແຕ່ໄປເບິ່ງສວນມັນເຈົ້າພຸ້ນແລ້ວກໍ ໂດຍ. ໜ້າຈະເດືອນແລ້ວເນາະ. ໂດຍ. ຮອດແລ້ວເດືອນ ໜ້າຈະເປັນເດືອນແລ້ວພີ່ນ້ອງເນາະ. ແຫມ ກໍດົນໆນີ້ແຫຼະ ຈະໄດ້ເຂົ້າມາຢ້ຽມມາຢາມເທື່ອບາດນີ້ເດີ. ໂດຍ. ບໍ່ໄດ້ຄ່ອຍໄດ້ມາພີ່ນ້ອງເອີຍເນາະ ມັນບໍ່ໄດ້ຄ່ອຍເຂົ້າ ຄືວ່ານະ ມາກໍບໍ່ໄດ້ຄ່ອຍພໍ້ເພິ່ນໄດ໋ດຽວນີ້ ເພາະວ່າໄປນີ້ແຫຼະ ເອົາແຮງເນາະ ສ່ວນຫຼາຍເນາະ. ໄປເອົາແຮງ ມື້ກໍວ່າບໍ່ໄດ້ໄປເອົາແຮງ ວ່າໄປຮັບຈ້າງເຂົາ. ບໍ່ໄດ້ໄປຮັບຈ້າງລະ ມື້ກໍປູກມັນລະຢູ່ ເມືອແຕ່ປູກມັນລະຕຳເຂົ້າ. ຍັງເຫຼືອຈັກເປົາເຂົ້າເຈົ້າຕອນນີ້? ຮອດປະມານ 10 ເປົານັ້ນ. 10 ເປົາເນາະ. ໂດຍ. ໂອ້ ຕ້ອງຫາເງິນວ່າຕ້ອງຊື້ເຂົ້າອີກ. ວ່າຖ້າເງິນເຮົາຂາຍມັນນີ້ວ່າ ເຮົາຢືມເຂົາໝົດ ສົ່ງຄືນເຂົາ. ເຮົາຢືມເຂົາປະມານໄດ້ແຕ່ເຮົາ ແມ່ເຮົາໃຫ້ເຮົາ 5 ແສນ ນ້ອງຊາຍ 5 ແສນ ປະມານຢູ່ນຳທັງໝົດ ທັງເຮົາ ທັງນ້ອງຊາຍ ທັງພໍ່ແມ່ເຮົາ ປະມານ 2 ລ້ານ. ເງິນທາງເຫຼືອນັ້ນໝົດ ສົ່ງຄືນເຂົາ. ເຮົາຢືມແຕ່ປີກາຍນັ້ນລະ ບໍ່ມີເງິນຊິຊື້ເຂົ້າກິນ. ຢືມເພິ່ນຊື້ເຂົ້າກິນບໍ່? ໂດຍ ໂດຍ ກິນເຂົ້າກັບຫຍັງ? ໄດ້ຫຍັງກິນ? ຢາກກິນໄກ່ແດ່ເດີ. ມີໄກ່ບໍ່? ຕົ້ມໄກ່ບໍ່? ເຮົາບໍ່ມີໄກ່ແລ້ວເຮົາ. ຮະ? ເຮົາມີໄກ່ໃຫ້ຊິໃຫ້ລະບ່າວກິນແຫຼະ. ອຳປາຍ ກີ້ ອັບຈ້ວຍ ອະລະຈ້າ. ໄກ່ຕາຍເບິດແລ້ວບໍ່? ໝົດແລ້ວ ບໍ່ມີ. ໝົດຖືກພາກແລ້ວ. ໄກ່ມັນຖືກພາກມັນຕາຍເບິດ. ໂດຍ ຂ້າງນີ້ຕະຫຼອດມີຖືກພາກ ແຕ່ຂ້າງເຮົາຢູ່ນັ້ນມັນບໍ່ມີ. ບໍ່ ຍາມນີ້ໄກ່ໃຜຄືກັນ ຖືກພາກຕາຍ ຕາຍເບິດ. ເສຍດາຍອີ່ຫຼີ ບໍ່ໄດ້ລ້ຽງໄກ່ແລ້ວ. ໂດຍ ເຮັດໄດ້ຊະເນາະ. ຕາຍພາກຕາຍຫ່າເບິດແລ້ວພີ່ນ້ອງເອີຍ ໄກ່ຊ່ວງນີ້. ບໍ່ໄດ້ໄປແລ້ວ ໄປລົດໂຕ ລົດສີຟ້ານີ້ແຫຼະ ຊິໄປລົດປ້າເຮົານີ້ ລົດໂຕນັ້ນມັນຕາຍແລ້ວ. ຫື ລົດອີຫ້າງນະ? ໂດຍ. ໄປບໍ່ໄດ້ແລ້ວ. ຫ້າງເນາະ. ໂດຍ ໄປບໍ່ໄດ້ແລ້ວ ລົດຫ້າງ. ປີກາຍກໍໄດ້ຕັດແດ່ ກ້ວຍເຮົາຢູ່ໃນພູ ເຮົາຍັງບໍ່ໄດ້ຕັດມັນນະ ມັນວ່າ ພໍ່ເຮົາມື້ນີ້ໄປຮັບຈ້າງເຂົາ. ບໍ່ ເຂົາຊິໄປບັດເຊີນ ບໍ່ມີເງິນຊິໄປ. ອໍ ກໍເລີຍໄປຮັບຈ້າງ. ໂດຍ. ໄປບັດເຊີນ ໄປບັດເຊີນແລ້ວ ງານດອງເນາະ ງານດອງຫຼາຍດຽວນີ້. ໂດຍ. ມາຢ້ຽມມາຢາມ ກໍຢູ່ຜູ້ດຽວຊ້ຳມື້ນີ້ ພີ່ນ້ອງເອີຍເນາະ. ຍັງບໍ່ໄດ້ກິນເຂົ້າຢູ່. ກິນແຕ່ເຊົ້າ ປະມານເມືອຕອນນັ້ນ 8 ໂມງ ມາກິນເຂົ້ານັ້ນລະໄປໂລດ. ມີແນວກິນບໍ່? ບໍ່ມີອາຫານຊິກິນ. ກິນແຕ່ຜັກກາດນັ້ນແຫຼະ. ຄືວ່າ ກິນຜັກກາດກໍແຊບຄືກັນ. ອາຫານມັນກໍຄືຮູ້ແຫຼະ ອາຫານບ້ານເຮົາເນາະ ບໍ່ຫາມັນກໍບໍ່ໄດ້ກິນ. ເພາະວ່າ ຊ່ວງນີ້ບໍ່ໄດ້ໄປສອນແລ້ວ ອາຫານບ້ານເຮົານີ້ມັນເປັນອາຫານທີ່ວ່າກິນມື້ຕໍ່ມື້ນີ້ຕ້ອງຫານະ ຖ້າວ່າບໍ່ໄດ້ຊື້ເນາະ. ໂດຍ. ມັນຕ້ອງຫາ ຖ້າວ່າບໍ່ຫາກໍບໍ່ໄດ້ກິນ. ອາຫານບ້ານເຮົາມັນຫາປູຫາປາຈັ່ງຊີ້ ຫາຫອຍຈັ່ງຊີ້ເນາະ. ຖ້າເຮົາບໍ່ຫາມັນກໍບໍ່ມີກິນ. ບໍ່ໄດ້ໄປຫາ ບໍ່ໄດ້ໄປໃສ ມີແຕ່ຢູ່ເຮືອນ ບໍ່ມີອາຫານຊິກິນແຫຼະ. ຈະເອົາແຄມນີ້ແຫຼະ. ເຈົ້າໄປກໍໄປບໍ່ ເອົາແຄມບ້ານ? ໄປທັງແມ່ທັງນ້ອງເຮົາ. ຂາຍລວມກັນເລີຍບໍ່ ຫຼືວ່າຂອງຜູ້ດຽວ? ຂາຍລວມກັນໝົດ ທາງນັ້ນບໍ່ໄດ້ວ່າເອົາ ເຫັນແຄມກໍຢາກເອົາແຄມແດ່ ວ່າທັງເອົາໝາກເຜັດ. ເຫັນໜໍ່ໄມ້ຢາກໄປຫາໜໍ່ໄມ້ ມັນຫຼາຍ ຊິຢາກໄປ ມັນບໍ່ມີຫຼາຍ. ຢາກໄດ້ຫຼາຍຢ່າງໂພດ. ໂດຍ ຕົວນັ້ນກໍຢາກໄດ້ ຕົວນີ້ກໍຢາກໄດ້ໝົດ. ຜົນສຸດທ້າຍໄດ້ຢ່າງລະໜ້ອຍ. ໂດຍ ປະມານເຮົາໄດ້ສອງສ່ວນນັ້ນແຫຼະ ເຮົາແຄມເຮົາ. ໃຫ້ປີນີ້ກໍໄດ້ ໃຫ້ປີໜ້າກໍມີແຄມເນາະ. ໂດຍ ໂດຍ ເນາະ ຄືຈູດນະ ມັນນະ ມັນເປັນຫຍັງນັ້ນ? ເຮົາຈູດກ່ອນຈຶ່ງຖອນບໍ່? ອໍ ແບບວ່າຈູດຫຍ້າມັນອັນນັ້ນກ່ອນເນາະ. ອໍ ຈູດວ່າອັນຫຍ້າອັນເຮົາຕັດແລ້ວກະຈັ່ງຖອນຫົວມັນເນາະ. ຄິດວ່າຊິໄດ້ຈັກລ້ານປີນີ້? ຮະ? ປະມານຫັ້ນນະ ປະມານນີ້. ແຕ່ເກົ່າເດ້ ແຕ່ເກົ່າໄດ້ຈັກລ້ານ? 11. ປີນີ້ກັບປີກາຍນີ້ ປີໃດງາມ? ງາມປີກາຍ. ປີນີ້ບໍ່ງາມບໍ່? ບໍ່ງາມ. ໂອ້ ຢ້ານບໍ່ຮອດດອກ 11 ເນາະ. ແມ່ນ. ໂອ້ ໂອ້ຍ ໄປ 5 ລ້ານກໍພໍ. ຟອດນີ້ເທົ່າໃດ ຈ້າງເພິ່ນຟອດນະ? ຈ້າງເພິ່ນຟອດ ປີກາຍນີ້ 2 ລ້ານ 8. ປີອັນ 3 ລ້ານ 8. ອໍ ແຕ່ວ່າປີນີ້ບໍ່ຮູ້ວ່າຊິໄດ້ເທົ່າໃດ. ມັນບໍ່ງາມປີນີ້ເນາະ. ມື້ໃດຊິກົ່ນນະ? ວັນເສົາ. ວັນເສົາບໍ່? ມື້ນີ້ວັນຫຍັງ? ມື້ນີ້ວັນອັງຄານເນາະ. ມື້ນີ້ວັນອັງຄານ. ວັນເສົານີ້ໜ້າຈະເປັນວັນທີ 10 ເນາະ. ມື້ວັນພຸດ. ໂອ້ ເອົາ ຫາເອົາແຮງໄດ໋ນີ້ເນາະ. ແມ່ນ. ໂອ້ ດຽວຊິມາເດີ ວັນເສົາເດີ ມາກິນຕົ້ມໄກ່ນຳເນາະ. ເນາະ ກິນຕົ້ມໄກ່ນຳໂລດ ມາເນາະ. ໂດຍ ຈະກິນຫົວມັນໂລດ. ຈະກິນຫົວ. ເອົາແຮງກິນຕົ້ມໄກ່ນຳເບາະ. ເອົາເຫື່ອເອົາແຮງເນາະ. ໂດຍ ໂດຍ. ໄນສະປວຍຢາ. ຮະ? ວ່ານັ້ນຜັກກາດ ໃຜຢາກກິນກໍເອົາ. ບອກພໍ່ແມ່ເອື້ອຍນຳ. ກະມື້ອຶເຈົ້າບໍ່ນະ? ໂດຍ ເຈົ້າບໍ່? ໂອ້ ໜາວ ໜາວເດ້. ໜາວແທ້ມື້ນີ້. ອາບນ້ຳແລ້ວບໍ່ນີ້? ຍັງ ປະມານ 7 ໂມງ 8 ໂມງນີ້ແຫຼະຊິອາບ. ແລ່ນອາບໃນຫ້ອງນ້ຳພຸ້ນຕິ? ໂດຍ. ມື້ນັ້ນເຮົາອາບປະມານ 9 ໂມງ ມັນບໍ່ໜາວດອກ ເຄີຍອາບຄ່ຳແລ້ວ. ເຄີຍອາບຄ່ຳແລ້ວບໍ່ໜາວ. ໂດຍ. ໂດຍ ໂດຍ. ມື້ກ່ອນຊິພາໜໍ່ໄມ້ ຈະກິນແກງໜໍ່ໄມ້. ໄດ້ໜໍ່ໄມ້ໝົດຂາຍແລ້ວ. ໂດຍ ໜໍ່ໄມ້ໜໍ່ມັນ. ມື້ອື່ນກໍໄປສົ່ງແຮງເຂົາອີກ. ສົ່ງແຮງເຮັດຫຍັງມື້ອື່ນ? ໄປປູກມັນ. ປູກມັນອີກ? ໂດຍ ຂຶ້ນມັນມື້ອື່ນ. ຢູ່ເຮືອນເຈົ້ານີ້ ເບິ່ງເດີ ຖ້າສົມມຸດວ່າເພິ່ນມາເອົາແຮງນີ້ກະ ຖ້າຜູ້ໜຶ່ງໄປນີ້ກໍແມ່ນແລ້ວຜູ້ໜຶ່ງບໍ່? ບໍ່ແມ່ນວ່າເຂົາເອົາສາມ ເຮົາກໍສົ່ງສາມຄືກັນ ສົ່ງແຮງເຂົາ. ອໍ ຄັນເພິ່ນມາສາມ ເຮົາໄປສາມຊີ້ບໍ່? ໂດຍ. ອໍ ເຂົາມາສີ່ກໍໄປສີ່. ແນວນີ້ເນາະ ມາໃຫ້ໄປເບິດເຮືອນກໍແມ່ນໄປເບິດເຮືອນເນາະ. ໂດຍ. ເບິດສີ່ຄົນຊີ້ນະ. ມີແຕ່ເຮົາສົ່ງແຮງຕະຫຼອດ. ບໍ່? ໂດຍ ມື້ກໍເອົາແຮງ ມື້ໄປສົ່ງແຮງເຂົາ. ເຂົາມາສີ່ຄົນ ເຮົາໄປສົ່ງຄືກັນ. ໂດຍ ຫຼັກໆນີ້ເຈົ້າບໍ່ໄປ? ໂດຍ. ອໍ ເອົາເຫື່ອເອົາແຮງຄືເວົ້າແຫຼະເນາະ ປູກມັນກໍຫາກັນ ຖອນມັນກໍຫາກັນ ເອົາມັນຂຶ້ນລົດກໍຫາກັນເນາະ. ໂດຍ. ຊື້ນ້ຳບົງນ້ຳຫວານ ຫາແນວຢູ່ຂອງຢູ່ຂອງກິນ. ມື້ອັນນ່າຖອນມັນເຈົ້ານັ້ນຫຼາຍບໍ່ ຈັກຄົນ? ປະມານຮອດໄດ້ແຫຼະ ສ່ຳ 38 ຄົນ ສ່ຳນັ້ນແຫຼະ. ໂອ້ ຫຼາຍອີ່ຫຼີຄົນ. ມື້ວ່າປະມານເຮົາໝົດມັນເຮົານັ້ນປະມານ 1 ໂມງ. ແລ້ວມື້ດຽວເລີຍ? ໂດຍ. ເອົາຂຶ້ນແລ້ວມື້ດຽວເລີຍ? ໂດຍ. ແຕ່ມື້ນີ້ເຂົາໄປວ່າມື້ອື່ນກໍຂຶ້ນຢູ່ໃນລົດ. ໂດຍ ໂດຍ. ມື້ກໍເຄິ່ງ ຄົນອື່ນກໍຄືຫັ້ນເຄິ່ງໝູ່ ປະມານມື້ກໍ 11 ໂມງ ມື້ກໍ 8 ໂມງເຂົາຂຶ້ນ ມັນແລ້ວ. ບໍ່ໄດ້ອັນນ່າ ອັນນັ້ນໃຊ່ບໍ່? ບໍ່ໄດ້ນອນເຝົ້າໃຊ່ບໍ່? ບໍ່ ວ່າເຮົາເສັ້ນທາງມັນຍາກເດ້. ອໍ ເສັ້ນທາງບ້ານເຮົາເຮັດນັ້ນນ້ຳຖ້ວມແລ້ວ. ໂດຍ ໂດຍ. ບໍ່ໄດ້ນ້ຳຖ້ວມປະມານ 10 ໂມງມັນໝົດ. ນີ້ທາງເຂົາກົ້ນມັນປະມານ ອັນນີ້ລົດຢູ່ນັ້ນ. ມັນໄກເລີຍລົດ. ໂດຍ. ໂອ້ຍ ໜາວພີ່ນ້ອງເອີຍ ສະແງດສະແງດດີເນາະ. ໂອ້ ເຢັນຈ່ອຍໆເນາະ ນັ່ງຂ້າງກອງໄຟເນາະ. ສະບາຍດີເດີພີ່ນ້ອງເອີຍເນາະ ມາຫານ້ອງມາຍເນາະ ກະບໍ່ໄດ້ມາດົນນານແລ້ວ ກະເລີຍມານັ່ງຫຼິ້ນນຳນ້ອງເພິ່ນພີ່ນ້ອງເອີຍ ນັ່ງເຝົ້າກອງໄຟເຢັນຈ່ອຍໆເນາະ. ຫາກະມາແຕ່ປູກມັນເພິ່ນກະໄດ້ພີ່ນ້ອງເອີຍ ບໍ່ຄ່ອຍໄດ້ຢູ່ດອກ ໄປຢ່າງດຽວ. ເຄີຍເຮັດກະເຮັດຢູ່ຈັ່ງຊັ້ນເນາະ ເຄີຍຫາແລ້ວພີ່ນ້ອງເອີຍ. ແຕ່ວ່າໄປຫຼິ້ນໝົດແລ້ວເນາະ ເຫຼືອແຕ່ເພິ່ນຢູ່ຜູ້ດຽວ. ບໍ່ມີຄົນຢູ່ ມີແຕ່ຜູ້ດຽວເຮົາຢູ່ເຮືອນ. ນອນກັບນ້ອງສອງຄົນຄືເກົ່າບໍ່ບາດນີ້ ຫຼືວ່າມີໃຜມານອນນຳ? ນອນສອງຄົນ ແຕ່ເມື່ອຄືນນີ້ທາງເພື່ອນເຮົານອນຢູ່ນີ້ ເຂົາໄປຫຼິ້ນ ເຂົາວຽກເມື່ອມັນດຶກແລ້ວ ນອນຢູ່ນີ້ໂລດ. ເຮົາຕື່ນປະມານ ແມ່ເຮົາວ່າຕື່ນໆ ໄປແລ້ວ ໂອ້ຍ ໃຫ້ຕື່ນປະມານ 1 ໂມງນັ້ນແຫຼະຊິໄປ ບໍ່ໄຫວແລ້ວ ນອນກ່ອນ. ປະມານ 3 ໂມງເຮົາໄປຂາຍໝາກເຜັດ. ໂດຍ ໂດຍ. ໃກ້ແລ້ວບໍ່? ໃກ້ຊິຖອນແລ້ວບໍ່? ໃກ້ແລ້ວ. ເຜົາຂີ້ເຫຍື້ອກ່ອນຕິ. ເຊົ້ານີ້. ຕັດມື້ດຽວບໍ່ລຳມັນນີ້? ໂອ້ຍ ໄດ້ແລ້ວສອງສາມ. ເຜົາມັນແປນແລ້ວກັນເນາະ. ເຮົາຕັດມັນ ເອົາຕັດລຳນັ້ນປະມານສອງຄົນເຮົາ ກັບນ້ອງທາຍທັງໝົດນັ້ນ. ປະມານຈັກມື້ເຮົາຕັດນັ້ນ ປະມານສີ່ມື້ແຫຼະແລ້ວ. ໂດຍ ໂດຍ. ມັນຜູ້ດຽວມັນຍາກ ມັນກົ້ນນັ້ນແຫຼະມັນຍາກ ຕັດມັນສະບາຍ. ມັນກົ້ນນະມັນໜັກອີ່ຫຼີ. ໂດຍ ໂດຍ. ເນາະ. ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ບໍ່ມີຕູ້ແລ້ວໜຶ້ງ. ໜຶ້ງແລ້ວ. ໂດຍ. ມື້ນັ້ນປະມານສອງເທື່ອເຮົາຕຳເຂົ້າຈົນມືຈົນຊິແຕກແລ້ວ ເມື່ອແຕ່ປູກມັນ. ມາແຕ່ປູກມັນ ມາຕຳເຂົ້າຕໍ່. ໂດຍ. ລຸຍຕໍ່ຢ່າງດຽວເນາະ. ນີ້ຖ້າປູກມັນ ລະທັງເອົາຫຍ້າແດ່ ຖິ້ມຫຍ້າ. ໂດຍ. ເສຍຫຍ້າແດ່. ເນາະ. ທາງພື້ນນະບໍ່ມີແລ້ວ ບໍ່ໄດ້ໄປເອົາຊ່ວງນີ້ ມີແຕ່ເຮັດວຽກ. ຈົນເຮົາລົ້ມໄປມື້ວານນີ້ ເສັ້ນທາງມັນຍາກອີ່ຫຼີປີນີ້. ແມ່ນນັ້ນແຫຼະ. ບໍ່ເຄີຍຂຶ້ນແລ້ວພູຢູ່ນັ້ນ. ໂດຍ ໂດຍ. ແຕ່ມັນບໍ່ໄດ້ຢູ່ເຮືອນ ມີແຕ່ຂຶ້ນພູແລ້ວ ໄປເອົາແຄມໄປຂາຍຢູ່ໃນຫວຽດນັ້ນແຫຼະ. ເຂົາຍັງບໍ່ໄດ້ຊື້ຢູ່ຫວຽດແຄມ. ບໍ່ ມັນກໍຍັງອອກບໍ່ຫຼາຍປານໃດນະເນາະ. ມັນອອກຫຼາຍແລ້ວ. ມັນຄົບໝົດແລ້ວ ມັນອອກ. ໂດຍ. ມ່ວນອີ່ຫຼີເອົາ ປະມານເຮົາເອົາຕົ້ນໜຶ່ງປະມານສ່ຳນີ້ແຫຼະ ເຮົາເອົາ ມ່ວນອີ່ຫຼີເອົາ. ມ່ວນກໍມ່ວນ ຢ້ານເສັ້ນທາງນັ້ນແຫຼະຍາກ ເບຣກບໍ່ໄດ້ໃສ່ ລົງມາຍາກເນາະ. ໂດຍ ວ່າຢ່າງນັ້ນມີແຕ່ຄົນເກັ່ງແຫຼະຊິຂັບໄດ້ ຄົນເກັ່ງຢ້ານມັນລົ້ມນະ. ເຮົາບໍ່ເຄີຍໄປເວີຍ ບັດນີ້ຂ້ອຍໄປຈົນຢ້ານແຫຼະ. ຂ້ອຍເຄີຍໄປແລ້ວ ບໍ່ເຄີຍໄປຕະຫຼອດ ມັນບໍ່ຢ້ານຂຶ້ນພູ. ໂອ້ຍ ໜາວແລ້ວບາດນີ້ ມາເອີຍ ຄືໜາວເຢັນແທ້ບາດນີ້ ສະແງດສະແງດແຮງແທ້ເນາະ ສະແງດ. ໂອ້ຍເນາະ ເຂົ້າກໍບໍ່ມີແນວກິນຈ້ຳນີ້ເນາະ ມັນແດດອີກ ມັນໜາວອີກ. ເນາະ ໄປໆ ຊະເນາະ ບ່າວບຸນກໍມາຢ້ຽມມາຢາມມື້ນີ້ ບໍ່ໄດ້ຊື້ຫຍັງມາຊ້ຳ ມີແຕ່ຂະໜົມນະອີ່ຫຼ້າຢູ່ລົດເນາະ ພໍໄດ້ໃຫ້ເພິ່ນກິນຕອນນ້ອງເພິ່ນ. ໄປ ເຫັນບ່າວເຮົາກໍດີໃຈແລ້ວ ດົນແລ້ວບໍ່ໄດ້ ໂດຍ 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 ໄປເອົາຂະໜົມໄປຊະ ໄປ ພໍໄດ້ກິນເນາະ. ມັນໜາວແລ້ວປີນີ້ ເນາະ ໄປ ມັດໃສ່ນີ້ເລີຍເນາະ ເນາະ. ໂດຍ ຕໍ່ໄຟເນາະ ເຮືອນສາວເພັດເນາະ ຕໍ່ກັບນ້ອງມາຍບາດນີ້. ໄດ້ເງິນ ໄດ້ແຕ່ 20 ພັນ. ຮະ? ຂາຍແຄມ ຂາຍແຄມ ໄດ້ 4 ໂລ 20 ພັນ. ໂດຍ ໂອ້ ໜາວແຮງ ໜາວແຮງເນາະ ເຢັນຈ່ອຍໆ. ໂອ້ຍ ເຢັນອີ່ຫຼີເນາະ. ເປັນແປນເນາະບາດນີ້. ໂດຍ ເປັນແປນເອີດເຕີດຢູ່ ໜາວຈ່ອຍໆ. ຊື້ແຄມ. ຮະ? ນີ້ບໍ່? ຊື້ແຄມ ແຄມ ແມ່ນ ເພິ່ນຕາກກັນເນາະ. ໂດຍ ເພິ່ນຊື້ເອົາບໍ່ນະ? ໂດຍ ເຂົາຊື້ໂລ 4 ພັນໝົດ ເຂົາປອກແລ້ວ. ປອກຮຽບຮ້ອຍ. ຢູ່ເຮືອນຫວຽດນັ້ນເຂົາຊື້ໂລ 4 ພັນ. ໂອ້ຍ ເຢັນແຮງ ເຢັນແຮງ. ໂອ້ຍເນາະ ເອົາລະ ເນາະ ກິນກັບນ້ອງ. ຂອບໃຈ ນ້ອງເນາະ. ເອີຍເນາະ ໄປຊະລະບ່າວ ຊິໄປກ່ອນເດີ ບັດນີ້ເດີ. ຜູ້ນີ້ລະ ໂດຍ ຫວຽດເພິ່ນມາຊື້ແຄມເນາະ. ໄປມື້ໜ້າມື້ໃດມາຢ້ຽມຢາມໃໝ່ນະ. ໄປ ສະບາຍດີ ສະບາຍດີ ທາງຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນ ໃຫ້ຢູ່ດີມີແຮງແດ່ເດີ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຄົນເຈັບຢ່າໄດ້ ຄົນໄຂ້ຢ່າມີ ຮັດຂະໜາສິ່ງໃດໃຫ້ມີສິ່ງນັ້ນ. ຂອບໃຈດີເດີ ທາງລະບ່າວ ທາງ FC ໝົດທຸກຜູ້ທຸກຄົນ ຂອບໃຈດີແດ່ເດີ. ໂອ້ຍ ໄປເນາະ ໜາວພີ່ນ້ອງເອີຍ ຫາອາບນ້ຳອາບທ່າເດີ. ເຢັນໆ ພີ່ນ້ອງເນາະ. ໄປຊະເນາະ ມາຢ້ຽມມາຢາມທາງຫຼ້າເພິ່ນມື້ນີ້ເນາະ ຢູ່ຜູ້ດຽວເນາະ ຫາກໍມາແຕ່ປູກມັນເພິ່ນວ່າ ຖອນແລ້ວກໍປູກພີ່ນ້ອງເອີຍ ຫາກະແລ້ວພີ່ນ້ອງເນາະ. ໄປຊະພີ່ນ້ອງ ຈັ່ງໃດກໍລ່ຳລາແລ້ວ ພົບເຈີກັນໃໝ່. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມເນາະ. ສຳລັບມື້ນີ້ໄປກ່ອນພີ່ນ້ອງເນາະ. ໂອ້ ເຢັນຊ່ຳບາດນີ້ ມື້ນີ້ຊິໝອກຕົກແຕ່ຫົວແລງຢູ່ພີ່ນ້ອງເນາະ ໜາວ. ໄປ.